ສະບາຍດີ, ຂ້າພະເຈົ້າຊື່ທ້າວ ຄູນສະມີ ຄຳເວັນໄຊ ສາຂາພູມິສາດ ປີ 4. ຈຸດປະສົງໃນຄລິບນີ້ຈະມາທົດລອງກ່ຽວກັບການສະທ້ອນຂອງແວ່ນສອງອັນມາປະກອບກັນເປັນມຸມໃດໜຶ່ງເນາະ, ເຊິ່ງໃນນີ້ຂ້າພະເຈົ້າຍົກເປັນມຸມ 36 ອົງສາເນາະ. ເຊິ່ງອຸປະກອນໃນການທົດລອງນີ້ ເຮົາມີແວ່ນສອງອັນເນາະ ແລ້ວກະບັນທັດສາກ ແລະ ບັນທັດແທກມຸມ ແລ້ວກະຊໍດຳ ແລ້ວກະມາກເກີ ຝາມາກເກີແມ່ນເຮົາຖືວ່າວັດຖຸໃດໜຶ່ງ ເພື່ອວ່າຈະມາວາງລະຫວ່າງກາງຂອງແວ່ນເນາະ ແລ້ວກະກ້ອນດິນຈີ່ສອງແຜ່ນຈະມາຄ້ຳແວ່ນເພື່ອບໍ່ໃຫ້ແວ່ນລົ້ມເນາະ. ຖືວ່າຕາມສູດ ກໍລະນີວ່າເຮົາເອົາອັນຟາເທົ່າກັບ 36 ອົງສາເນາະ, ເຮົາຈະໄດ້ 360 ສ່ວນໃຫ້ 36 ລົບ 1 ຈະເທົ່າ 10 ລົບ 1 ເທົ່າກັບ 9 ຮູບເນາະ. ເຮົາມາເບິ່ງການທົດລອງຕົວຈິງ ຈຳນວນຮູບຂອງມັນຈະອອກເກົ້າຮູບຫຼືບໍ່ເນາະ. ຫຼັງຈາກນັ້ນ ເຮົາສ້າງເສັ້ນຊື່ກາງສາກ ແລະ ຕິດຕັ້ງສາກກັບເສັ້ນຊື່ເກົ່າເນາະ. ຫຼັງຈາກນັ້ນ ເຮົາກໍເອົາວັດຖຸ ເຮົາເອົາບັນທັດແທກມຸມມາແທກໃຫ້ມັນໄດ້ 36 ອົງສາເປະເລີຍເນາະ, ບໍ່ໃຫ້ມີການຜິດດ່ຽງເລີຍ. ເຮົາເຫັນວ່າເຮົາແທກມຸມໄດ້ 36 ອົງສາແລ້ວເນາະ. ຫຼັງຈາກນັ້ນເຮົາເອົາແວ່ນສອງອັນມາປະກອບກັນເປັນມຸມ 36 ອົງສາເນາະ. ເຮົາຖືວ່າແວ່ນໂຕນີ້ເປັນແວ່ນທຳອິດ ເປັນໂຕຕົ້ນເລີຍເນາະ. ເຮົາມາຕັ້ງໂດຍທີ່ວ່າໄປຕາມເສັ້ນຊື່ນີ້. ເອົາແວ່ນທີສອງມາປະກອບກັບແວ່ນທີໜຶ່ງ ເປັນມຸມ 36 ອົງສາເລີຍເນາະ, ເປັນມຸມ 36 ອົງສາ 36 ອົງສາເນາະ. ຫຼັງຈາກນັ້ນເອົາວັດຖຸມາວາງຢູ່ລະຫວ່າງກາງຂອງແວ່ນ ວ່າມັນຈະເກີດຮູບຈັກຮູບແທ້ເນາະ. ເອົາ ເຮົາມາເບິ່ງວ່າມັນເກີດຮູບໄດ້ຈັກຮູບແທ້ເນາະ. ເຮົາຕິດຕາມ ນີ້ ກໍລະນີວ່າ 36 ອົງສາ ເຮົາຫຍັບວັດຖຸເຂົ້າໃກ້ເທົ່າໃດໃຫ້ມັນເຫັນຊັດເຈນຂຶ້ນເທົ່ານັ້ນເນາະ. ເຮົານັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຮົາເຫັນວ່າມັນຖືກຕ້ອງຕາມສູດເນາະ. ຖ້າວ່າ 36 ອົງສາ ມັນຈະໄດ້ເກົ້າຮູບ ຖືວ່າສອດຄ່ອງກັບສູດແບບຕັ້ງເນາະ. ຈາກການທົດລອງຄັ້ງເທິງນີ້ ຂ້າພະເຈົ້າຫວັງວ່າມີປະໂຫຍດບໍ່ຫຼາຍກໍໜ້ອຍ ສຳລັບຜູ້ທີ່ສົນໃຈກ່ຽວກັບການທົດລອງໃນຄລິບນີ້ ກ່ຽວກັບການສະທ້ອນແສງເນາະ ບໍ່ວ່າໃນຊັ້ນມັດທະຍົມຕອນຕົ້ນ, ຕອນປາຍ ແລະ ຂັ້ນມະຫາວິທະຍາໄລກໍໄດ້ເນາະ. ຖືວ່າການທົດລອງຂອງຂ້າພະເຈົ້າກໍໝົດພຽງສ່ຳນີ້ເນາະ. ກໍພົບກັນໃນຄລິບໜ້າເນາະ. ສຳລັບຄລິບນີ້ກໍຂໍຂອບໃຈເນາະ.